ປີດຕົວມາກໍສຽງບັ້ງເນາະ ກູມັກແຮງຕິເບາະ. ສະບາຍດີ, ສຳລັບຊ່ວງນີ້ນະ ຊິມາເວົ້າເລື່ອງອາກາດໃນປະເທດລາວນະ. ມີຫຼາຍຄົນອອກມາໂພດ ອອກມາເວົ້າວ່າ ເປັນຫຍັງມັນຄືຮ້ອນແທ້? ຕາເວັນເນາະ ທີ່ວ່າມັນໃຫ້ແສງແດດມາ ຫຼືວ່າຕາເວັນນະ ມັນກໍຮ້ອນແນ່ນອນຢູ່ແລ້ວ ມັນຮ້ອນ. ໂອເຄ. ຕັ້ງແຕ່ເກີດມາຈົນໃຫຍ່ຊ່ຳນີ້ ຫຼືວ່າລຸ້ນປູ່ ລຸ້ນປູ່ ລຸ້ນປູ່ ລຸ້ນປູ່ຂອງປູ່ ແດດມັນກໍຮ້ອນຈັ່ງຊີ້. ຂ້ອຍຕັ້ງແຕ່ເກີດມາກໍບໍ່ເຄີຍເຫັນວ່າແດດນີ້ມັນຊິເຢັນຈັກເທື່ອ. ບໍ່ເຄີຍເຫັນວ່າແດດເຢັນ. ແດດເຮັດໃຫ້ນ້ຳເປັນນ້ຳກ້ອນໄດ້ ບໍ່ມີນະ. ມັນຮ້ອນຈັ່ງຊີ້ແຫຼະ. ຮ້ອນຕັ້ງແຕ່ສະໄໝໃດມາວະ? ສະໄໝຂຸນລູນາງອົ້ວ ຫຼືວ່າສາຍສິນໄຊ ມັນກໍຮ້ອນຈັ່ງຊີ້ແຫຼະແດດນະ. ແມ່ນບໍ່? ແມ່ນລະດູຮ້ອນເນາະ ມັນບໍ່ແມ່ນລະດູໜາວ. ຊິໃຫ້ມັນໜາວ ຊິໃຫ້ມັນເຢັນ ມັນເປັນໄປບໍ່ໄດ້. ມັນເປັນໄປບໍ່ໄດ້. ໄລຍະລະດູຮ້ອນເນາະ ທຸກຄົນຕ້ອງເຂົ້າໃຈເນາະ. ຊິໃຫ້ໃຜມາປ່ຽນເປັນແດດເຢັນບໍ່ໄດ້ດອກ. ຊິເຮັດໃຫ້ຕາເວັນແຜ່ຄວາມເຢັນ ຫຼືວ່າເຮັດໃຫ້ແສງແດດນີ້ມັນເຢັນຕໍ່ຮ່າງກາຍ ມັນເປັນໄປບໍ່ໄດ້ ມັນແດດ. ມັນກໍຕ້ອງຮ້ອນຢູ່ແລ້ວ ແຕ່ສະໄໝໃດມາເນາະ. ສະນັ້ນແລ້ວກະບໍ່ມີຫຍັງຫຼາຍ ມີແຕ່ເທົ່ານີ້ແຫຼະ. ຄືວ່າຕາເວັນທີ່ໃຫ້ແສງສະຫວ່າງ ຖືວ່າຄົນລາວເອີ້ນວ່າແດດນີ້ມັນຮ້ອນ. ຂ້ອຍບໍ່ເຄີຍເຫັນວ່າ ໂອ້ຍ ແດດມັນຄືເຢັນແທ້ ຕາເວັນອອກແລ້ວໜາວ ບໍ່ມີ. ຕາເວັນອອກແລ້ວໜາວ ບໍ່ມີ.